ສະບາຍດີເນາະທຸກຄົນ ສະບາຍດີເນາະ. ຕອນນີ້ເຮົາກຳລັງຊິພາທຸກຄົນມາເບິ່ງການຕັດຕົ້ນກາເຟເນາະ, ຕັດທີ່ແບບແຕ່ງງ່າແຕ່ງກິ່ງມັນໂດຍເລື່ອຍໄຟຟ້າເນາະ. ເວີ ເນາະ ຕົວນີ້ເນາະ ມາຕັດ ດຽວຊິພາໄປເບິ່ງ. ອັນນີ້ມາສວນອ້າຍເຮົາເນາະ, ສວນເຮົາຕັດແລ້ວແລ້ວ. ໂຕທີ່ຕັດແລ້ວກໍຈະເປັນແບບນີ້ເນາະ. ແນວນີ້ເນາະ ເຮົາກໍຕັດແຈດ ມັນກໍຂາດປຶບ ແລ້ວກໍລົງນີ້ເນາະ, ເອົາມາເປັນງ່າແບບນີ້ເນາະ ທີ່ເຮົາຕັດແລ້ວ. ແນ່ ເປັນແບບນີ້ເນາະ. ເຮົາກໍຊິເລາະເບິ່ງ ເລາະເບິ່ງຕົ້ນໃດທີ່ວ່າງ່າມັນບໍ່ສົມບູນແລ້ວເນາະ, ເຮົາກໍຈະຕັດ ຕັດແລ້ວກໍຊິລະເງລະງາງຊີ້ແຫຼະເນາະ ຊີ້ແຫຼະເນາະ. ເຮົາກໍເກັບ ເກັບອອກຈາກສວນ. ຖືວ່າການເຮັດຂັ້ນຕອນຕົວນີ້ກໍຕ້ອງໃຊ້ຄວາມຊຳນານແດ່ເນາະ, ຕ້ອງເປັນ ຕ້ອງເຂົ້າໃຈແດ່ເນາະ. ເຮົາກໍຍັງບໍ່ເກັ່ງເດ້ເລື່ອງຕັດແຕ່ງກິ່ງງ່າເນາະ, ເຮົາກໍຊິມາຮຽນເອົານຳອ້າຍເຮົາ ມາເບິ່ງວິທີນຳອ້າຍເຮົາເຮັດເນາະ ຊິເປັນຈັ່ງໃດເນາະ. ຊິທົດສອບເລື່ອຍໃຫ້ເບິ່ງກັບກົກທີ່ຕັດແລ້ວເນາະ ເນາະ ປົງໃສ່ແລ້ວກໍມືນີ້ບີບຂ້າງນີ້ ບີບປົດລັອກ ແລ້ວກໍບີບ ນີ້ ຂາດຈຸດເລີຍເນາະ. ມັນເປັນຈັ່ງຊີ້ ເອົາ ຜ້າບັງໜ້ານີ້ແຟນຊື້ໃຫ້ເນາະ ແບບວ່າໃຊ້ຂັບລົດຈັກຫັ້ນນະ ທີ່ເຮົາມາບ້ານນະ ພໍດີໃສ່ເລີຍ ເອົາມາໃສ່ເລີຍເນາະ ໄປສວນ ພໍດີຄັກ ແລະອີກຢ່າງກໍບໍ່ຮ້ອນອີກເນາະ ບໍ່ຮ້ອນ ຄືເອົາໝວກໃນເສື້ອປົກເນາະ ຍັງບໍ່ໄດ້ໃສ່ເດ້ນີ້. ສວນອ້າຍເຮົາ ສວນໂຕນີ້ 10 ປາຍປີເນາະ ປະມານ 2011 14 15 ປີແລ້ວ ສວນຕອນນີ້ ສວນເຖົ້າ ເຖົ້າແລ້ວ. ເນາະ ກໍຖືວ່າຕັດໄປຫຼາຍເຕີບເນາະ ຕັດໄປແລ້ວກໍປົງໃໝ່. ຫຼັງຈາກທີ່ມັນປົງແລ້ວ ເຮົາກໍ ເນາະ ມັນຊິເປັນທີ່ແບບມັນປົງໃໝ່ເນາະ ເປັນນ້ອຍໆຈັ່ງຊີ້ ຈະເປັນນ້ອຍໆຈັ່ງຊີ້ເນາະ. ນີ້ ນີ້ເດ້ ນີ້ນຳມັນປົງໃໝ່ ນີ້ ນີ້ ປົງຂຶ້ນມາໃໝ່ ຕົວນີ້ເນາະ ນີ້ເດ້ ງາປົງໃໝ່. ເນາະ ອ້າຍເຮົາຢູ່ແຈໃດລະ ຢູ່ແຖວນີ້ແຫຼະ. ຢູ່ຕົວນີ້ນີ້ບໍ່ຕ້ອງຕັດເນາະ ບໍ່ຕ້ອງຕັດມັນ ເພາະວ່າມັນສົມບູນແລ້ວ ສົມບູນແບບ. ສົມບູນແລ້ວເນາະ ຕົ້ນຍັງອ່ອນ ຕົ້ນທີ່ເຮົາຕັດແມ່ນຕົ້ນທີ່ມັນແກ່ແລ້ວເນາະ. ນີ້ເຮົາເລາະຫາເອົາກ່ອນ ຕັດ ເລາະເຮັດຢູ່ແຈໃດເນາະ. ເນາະ ຕົວນີ້ຕັດເບິດກົກເລີຍ ຕົວນີ້ຈ້ຳປຶກເລີຍເນາະ ງ່າມັນ ນີ້ ເລືອກເນາະ ແລ້ວກໍຕັດ ໂອ້ ໂອ້ ຕົກຂຸມ ໂອ້ ຕັດເນາະ ເລືອກຕັດຈັ່ງຊີ້ເລີຍ. ດຽວມັນເປັນພຸ່ມຫຼາຍບໍ່? ເນາະ ເອົາເບິ່ງລາວກ່ອນ. ຊິເຫຼືອແຕ່ງ່າອ່ອນເນາະ ບັດເຫຼືອແຕ່ຕົວອ່ອນ. ງ່າອ່ອນແບບມັນຫຼາຍ ງ່າຫຼາຍ ເຮົາກໍຫຼີກອອກ. ເລືອກຕັດເນາະ ຕົວໃດມັນຂີ້ຮ້າຍກວ່າໝູ່ ເຮົາກໍຕັດອອກ. ໂອ້ ຈົກງ່າໜຶ່ງ. ຄືຈັ່ງຊີ້ບໍ່ຕັດບໍ່ນີ້? ມັນຂີ້ຮ້າຍແລ້ວ ຕັດມັນ ຕັດຫຍ້າເອົາ ໂອ້ ຫຍ້າເຂົ້າໝົດເນາະ. ສວນເຖົ້າແລ້ວເນາະ ກົກມັນ ນີ້ ມານີ້ເນາະ ຄວາມກໍໜ້າຈະເບິ່ງໆໄປກ່ອນເນາະ ຈັ່ງວ່າຈັ່ງຕັດ ເບິ່ງໄປກ່ອນ ຍັງບໍ່ທັນເຂົ້າໃຈປານໃດ ຕັດບໍ່ເປັນ ຕັດຖິ້ມຊື່ໆເດ້ເນາະ ເຮົາຕ້ອງເຂົ້າໃຈແດ່ຈັກໜ້ອຍເນາະ ຕົວໃດພໍຕັດ ຕົວໃດບໍ່ພໍຕັດເນາະ ເບິ່ງກ່ອນ ດຽວຖ່າຍໃຫ້ເບິ່ງຕໍ່ທຸກຄົນ. ເອົາ ໄດ້ແລ້ວເນາະ ຕົ້ນນີ້ເນາະ ເຮົາຊິລອງຕັດເປັນຕົ້ນທຳອິດ ເພິ່ນວ່າ 2 ຄືບເນາະ ເນາະ ໜຶ່ງ ສອງ ຕັດແຕ່ຂີ້ດິນພຽງນີ້ເນາະ ປະມານນີ້ ປະມານນີ້ ຕັດເລີຍ. ໂອ້ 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 ມັນກໍຄັກຢູ່ເດ້ເນາະ ຂອງຕັດນີ້ ແນ່ ເອົາ ວ່າເປັນຕົ້ນທຳອິດຂອງເຮົາເນາະ. ຕົ້ນທຳອິດ ຕົວນີ້ຖ້າຖາມອ້າຍເຮົາກ່ອນ ບໍ່ແນ່ໃຈ ໜ້າຈະຕັດເນາະ. ຕ້ອງຍ່າງນຳອ້າຍເຮົາເນາະ ເຮົາຈັ່ງຊິເຂົ້າໃຈ ເຮັດເອງບໍ່ເຂົ້າໃຈປານໃດເນາະ. ອີກຢ່າງສວນຕົວນີ້ກໍເປັນສວນອ້າຍເຮົາເນາະ ຕັດໂລເລຂອງລາວບໍ່ໄດ້ເດ້. ໂອ້ ເອົາເນາະ ໃຜຢາກມາຫຼິ້ນຮົ້ວຫຼິ້ນສວນມາເດີ ຊິພາມາເນາະ ພາມາລຳບາກ. ຕົວນີ້ເດ້ ຕັດ ຕັດເນາະ ຕັດຕົວນີ້ບໍ່? ນີ້ ຕັດຢູ່ລຸ່ມເລີຍ. ຍັງແໜງໜ້ອຍໜຶ່ງເນາະ. ຕົວນີ້ເດ້ ບໍ່ຕັດບໍ່? ໂອ້ ມັນຍັງຊິປົ່ງ. ເອົາ ຕ່າງເບິ່ງວິທີເນາະທຸກຄົນເນາະ ເບິ່ງ ບິ່ງໄປນຳກັນ. ແຕ່ວ່າປີຊິມານີ້ກະ ປີໜ້າອາດຈະບໍ່ໄດ້ເກັບໝາກຫຼາຍປານໃດເນາະ ວ່າຕັດ ແຕ່ມັນກໍຍັງພໍໄດ້ເກັບເນາະ ຕັດໄປນຳມັນກໍງາມ. ແຕ່ວ່າທຸກປີຕ້ອງໄດ້ຕັດເນາະ ທຸກປີ ມັນຊິມີໂຕຕາຍໄປ. ປົງບໍ່ນີ້? ມັນຍັງຊິປົງມື້ໜ້າບໍ່ນີ້? ກຳລັງເນາະ ໃບມັນຂຶ້ນແລ້ວເດ້. ຄັນຈັ່ງຊີ້ນີ້ເຮົາຈົ່ງມັນບໍ່? ເພາະວ່າມັນກໍຍັງກົກດຽວ. ໃບມັນຂຶ້ນຢູ່ ມັນຍັງຊິເປັນໝາກຢູ່ເນາະ. ໃບມັນຍັງຂຶ້ນ. ໂອເຄເນາະທຸກຄົນ ຄລິບນີ້ກໍຊິປະມານນີ້ເນາະ ພາມາເບິ່ງການຕັດຕົ້ນກາເຟເປັນຈັ່ງໃດ. ເອົາ ໃຫ້ເບິ່ງຈັກເລັກຈັກນ້ອຍເນາະ ວິຖີຊີວິດຊາວສວນ. ຈັກໜ້ອຍກໍເສຍຫຍ້ານີ້ ຫຍ້າຂຶ້ນ ຈ້າງຄົນເສຍຫຍ້າ ນີ້ຕັດ. ເນາະ ລັກສະນະການຕັດຈະເປັນແບບນີ້. ຕົວນີ້ຕັດງ່າໜຶ່ງເນາະ. ຕົວນີ້ເຮົາຈົ່ງໄວ້ງ່າໜຶ່ງ. ຕັດ ໂອເຄ ຕັດອອກ ຖືວ່າໃບຂຽວກຶ້ມແລ້ວເນາະ. ຕັດງ່າຕາຍມັນອອກ ນີ້ວິທີເນາະ. ປະມານນີ້ເນາະທຸກຄົນເນາະ ເຮົາກໍຊິເບິ່ງແບບຈິງຈັງໄດ໋ບັດນີ້. ດຽວຊິຖ່າຍໃຫ້ທຸກຄົນເບິ່ງຕື່ມເດີ. ຂອບໃຈທີ່ເບິ່ງຄລິບນີ້ເດີທຸກຄົນເດີ ແລ້ວເຈີກັນຄລິບໃໝ່ເດີ. ບາຍ. ເນາະ ຕົວນີ້ເຮົາຊິເລີ່ມຕັດເນາະ ເຮົາຊິເລີ່ມຕັດ ຕັດເອງ. ໂອ້ ເອົາໄວ້ບໍ່ ແໜງໃຫຍ່ ຄືງາມໆ ຕັດເບິດບໍ່? ເບິ່ງເນາະ ເຮົາຊິຕັດຕົວຈິງເລີຍ. ໄປ. ໂອ້ ເຢ. ໄປແລ້ວເນາະ ຕົ້ນຕໍ່ໄປ ອອກເລີຍເນາະ. ຕັດທາງລຸ່ມຕົວນີ້ເນາະ ແທນທີ່ຕັດຕົວນີ້ ເອົາພຽງນີ້ເລີຍ. ໂອເຄ. ນີ້ເນາະ ຕັດເລີຍ. ຮ້ອຍ. ເອົາ ປິດຄລິບແທ້ໆເນາະ ບັດນີ້ເນາະ ທຸກຄົນເອີຍ ປິດຄລິບແລ້ວເດີ. ດຽວເຮົາເຮັດວຽກກ່ອນ ເຮັດວຽກກ່ອນ ເຮັດວຽກກ່ອນ ເຮັດວຽກກ່ອນເນາະ. ແລ້ວເຈີກັນຄລິບຕໍ່ໄປ ບາຍບາຍ. ເນາະ ນີ້ກໍຕັດຢ່າງຕໍ່ເນື່ອງເລີຍ ຕັດແລ້ວກໍໂຍນ ໂຍນ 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 ໂຍນເນາະ. ບາດແລ້ວເຮົາກໍເກັບອອກ ຄືວ່າແຖວນີ້ຕາຍຄ່ອນຂ້າງຫຼາຍ ຕັດອອກເປັນພິເສດ. ວ່າແບັດ ອັນນີ້ກໍໃສ່ແບັດເຕີຣີເນາະ ແບັດເຕີຣີສາກເອົາ. ວ່າເປັນການຟື້ນຟູກາເຟຫຼັງເກັບກ່ຽວ. ຫຼັງຈາກທີ່ວ່າເຮົາໄດ້ເກັບກ່ຽວແລ້ວ ເຮົາກໍຈະຟື້ນຟູມັນເນາະ ເພາະວ່າຕົ້ນມັນຕາຍເນາະ ແລ້ວມັນກໍຊິປົ່ງໃໝ່. ມາຕອນມັນປົ່ງໃໝ່ ຊິມາຖ່າຍໃຫ້ເບິ່ງອີກເນາະ ວ່າມັນຊິເປັນຈັ່ງໃດ. ແລ້ວເນາະ ພັກຜ່ອນ ກິນເຂົ້າທ່ຽງແລ້ວບັດນີ້ ເມືອຫາກິນເຂົ້າຢູ່ເຮືອນລະເນາະ. ໝາກຫຍ້າຕິດ ຖືວ່າມື້ນີ້ໄດ້ລົງຕົວຈິງເນາະ ບໍ່ຄ່ອຍໄດ້ຕັດປານໃດ. ຖືວ່າມື້ນີ້ກໍໄດ້ເຈີປະສົບການຕົວຈິງເນາະ ພໍ່ແມ່ພີ່ນ້ອງເອີຍ. ເອົາ ຝາກກົດໄລກົດແຊແດ່ເດີ ກົດໄລກົດຄອມເມັນໃຫ້ແດ່ເດີ. ເອົາ ຂອບໃຈ ພົບກັນຄລິບຕໍ່ໄປທຸກຄົນ ບາຍບາຍ.